ອາຈານ ອາຈານ. ແມ່ນຫຍັງລູກສິດ? ອາຈານລອງບອກເຄັດລັບມາເບິ່ງວ່າເປັນຫຍັງອາຈານກັບເມຍອາຈານຄືວ່າຮັກກັນດີໆ ບໍ່ຜິດບໍ່ຖຽງກັນເລີຍຫຍັງ. ຂ້ອຍນີ້ແບບວ່າ ຄືວ່າຖຽງກັນຕະຫຼອດ ບໍ່ຄ່ອຍເຂົ້າໃຈກັນ. ໂອ້ ເລື່ອງແນວນີ້ກໍງ່າຍໆໜຶ່ງນະ ກໍແບບເຊີງກັນສະເໝີໆ ແບບບໍ່ຕ້ອງເຮັດໃຫ້ຜູ້ຍິງອັນເຫງົາເດ້. ຖ້າຜູ້ຍິງເຫງົາແລ້ວກໍມັນຊິແບບ ມັນງ່ອນນະ ກໍເຊີງກັນສະເໝີໆ ນັ້ນແຫຼະ. ໂອເຄ. ເຫງົາຕອນໃດກໍຈັດຍາມນັ້ນ ບໍ່ຕ້ອງສົນໃຈ ບໍ່ວ່າປະຈຳເດືອນແມ່ນຫຍັງ ແມ່ນຫຍັງມາກໍຈັດເລີຍ. ແຕ່ຢ່າລືມເດີ ໃສ່ຖົງຢາງເດີ. ໂອ້ ແນວນັ້ນເນາະ ຂ້ອຍຈະລອງໄປເຮັດເບິ່ງ. ສຸດຍອດອາຈານ ອາຈານ ອາຈານ. ແມ່ນຫຍັງອີກ ບັກລູກສິດລູກຂີ້ນີ້? ອາຈານກໍແບບເຄີຍແບບຊ່ວຍຕົວເອງນີ້ ເຄີຍ. ຄົນຢ່າງອາຈານນີ້ບໍ່ເຮັດດອກຈັ່ງນັ້ນນະ. ຄົນຢ່າງອາຈານເຊີງຢ່າງດຽວ ເຊີງທຸກມື້ທຸກມື້ລະ. ຄົນຢ່າງອາຈານນີ້ບໍ່ເຮັດແຫຼະ ແນວສະທຸນສະທຸນແບບນັ້ນນະ. ນັ້ນນະ. ໂອ້ ອາຈານກູຄືວ່າໂຫດແທ້ ເຊີງສະເໝີໆ. ໂອ້ ຂ້ອຍແມ່ນແບບ ສັກເວົ້າສະເໝີໆ ແບບຊ່ວຍຕົວເອງສະເໝີ. ເບິ່ງແລ້ວກໍຢ່າລືມກົດໄລ ກົດ Subscribe ກົດແຊໃຫ້ກູແດ່. ຖ້າຢາກໃຫ້ເຮັດຄລິບຫຍັງກໍບອກ ຄອມເມັນມາ ລຸ່ມນີ້ ລຸ່ມນີ້. ບາຍບາຍ.